ຄະນະພັກຮາກຖານສະຖາບັນຄົ້ນຄວ້າວິທະຍາສາດການສຶກສາ ສຳເລັດກອງປະຊຸມໃຫຍ່ຄັ້ງທີ 9 ໃນວັນທີ 10 ເມສາ 2025 ທີ່ຫ້ອງປະຊຸມໃຫຍ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ຮອງສາດສະດາຈານປະລິນຍາເອກ ພຸດ ສິມມາລະວົງ ກຳມະການສູນກາງພັກ, ເລຂາບໍລິຫານງານພັກກະຊວງ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີສະຫາຍ ຕຸດາວັນ ໜໍ່ເມືອງເສດ ຄະນະປະຈຳພັກກະຊວງ, ຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງສຶກສາທິການ ແລະ ກິລາ ແລະ ທ່ານປະລິນຍາເອກ ວົງເພັດ ອຸດົມລິດ ເລຂາຄະນະພັກຮາກຖານສະຖາບັນຄົ້ນຄວ້າວິທະຍາສາດການສຶກສາ, ພ້ອມດ້ວຍອະດີດການນຳກະຊວງສຶກສາທິການ ແລະ ກິລາ, ແຂກຖືກເຊີນຈາກພາກສ່ວນຕ່າງໆ, ບັນດາສະຫາຍສະມາຊິກອາວຸໂສບຳນານ ແລະ ສະມາຊິກພັກສົມບູນສຳຮອງ ຈຳນວນ 76 ສະຫາຍເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານຮ່າງບົດລາຍງານການເມືອງ, ບົດສຳຫຼວດການເຄື່ອນໄຫວນຳພາລວມ, ເຊິ່ງໄດ້ຕີລາຄາຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ໂດຍຍົກໃຫ້ເຫັນຜົນງານທີ່ພົ້ນເດັ່ນ ກໍຄືດ້ານດີດ້ານອ່ອນ, ຂໍ້ຄົງຄ້າງ ແລະ ຖອດໄດ້ບາງບົດຮຽນ ຈາກການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະພັກຮາກຖານສະຖາບັນຄົ້ນຄວ້າວິທະຍາສາດການສຶກສາ ໃນ 5 ປີຜ່ານມາ. ເຊິ່ງການເຄື່ອນໄຫວນຳພາການປະຕິບັດພາລະບົດບາດເປັນເສນາທິການໃນການຄົ້ນຄວ້າການສຶກສາ ແລະ ກິລາ, ການຄົ້ນຄວ້າພາສາລາວ, ການພັດທະນາຫຼັກສູດສື່ການຮຽນການສອນ, ວິທີສອນ, ການໂຄສະນາຂ່າວສານການສຶກສາ ແລະ ກິລາ, ຄົ້ນຄວ້າ ແລະ ປະເມີນຜົນ ແລະ ຄຸ້ມຄອງການພັດທະນາສື່ການຮຽນການສອນ ສຳລັບການສຶກສາກ່ອນໄວຮຽນ ແລະ ສາມັນສຶກສາ. ສຳລັບທິດທາງຄາດໝາຍ ແລະ ວຽກງານຈຸດສຸມ ຕ້ອງໄດ້ນຳພາຊີ້ນຳໃນຊຸມປີຕໍ່ໜ້າ ໃນໄລຍະປີ 2026 ຫາ 2030 ໃຫ້ເຂັ້ມແຂງ ແລະ ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ປະກອບສ່ວນໂດຍກົງເຂົ້າໃນການຍົກສູງຄວາມສາມາດນຳພາ ແລະ ລັກສະນະນຳໜ້າຂອງພັກເວົ້າລວມ ແລະ ຂອງຄະນະພັກຮາກຖານສະຖາບັນຄົ້ນຄວ້າວິທະຍາສາດການສຶກສາເວົ້າສະເພາະ. ໃນກອງປະຊຸມໃຫຍ່ໄດ້ມີມະຕິຕົກລົງຂອງເລຂາຄະນະບໍລິຫານງານພັກກະຊວງສຶກສາທິການ ແລະ ກິລາ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະພັກຮາກຖານສະຖາບັນຄົ້ນຄວ້າວິທະຍາສາດການສຶກສາຊຸດໃໝ່ ສະໄໝທີ 9 ຈຳນວນເຈັດສະຫາຍ, ຍິງສີ່ສະຫາຍ ຄື ສະຫາຍປະລິນຍາເອກ ວົງເພັດ ອຸດົມລິດ ເປັນເລຂາຄະນະພັກຮາກຖານ, ສະຫາຍນາງ ມະໂນລີ ດົງວັນ ເປັນຮອງເລຂາຄະນະພັກຮາກຖານ, ສະຫາຍ ສຸກສາຄອນ ສີປະເສີດ, ສະຫາຍນາງ ສີທັດຖະ ໄຕແກ້ວພິທູນ, ສະຫາຍ ເຈັດຊິງ ອິນທະວົງ, ສະຫາຍນາງ ຈະເລີນສັກ ຄຳສັກປະສິດ ແລະ ສະຫາຍນາງ ແກ້ວມະນີ ທອງປະເສີດ ເປັນຄະນະພັກຮາກຖານສະຖາບັນຄົ້ນຄວ້າວິທະຍາສາດການສຶກສາ. ພ້ອມກັນນັ້ນ ຍັງໄດ້ຕົກລົງເອົາສະຫາຍ ສຸກສາຄອນ ສີປະເສີດ ເປັນປະທານກວດກາຄະນະພັກຮາກຖານ ແລະ ສະຫາຍ ຈິດຕະກອນ ຄຳໄພລິດ ເປັນຮອງປະທານກວດກາຄະນະພັກຮາກຖານສະຖາບັນຄົ້ນຄວ້າວິທະຍາສາດການສຶກສາ. ໂອກາດນີ້ ສະຫາຍຮອງສາດສະດາຈານປະລິນຍາເອກ ພຸດ ສິມມາລະວົງ ໄດ້ໂອ້ລົມ ແລະ ໃຫ້ທິດຊີ້ນຳ, ເຊິ່ງສະຫາຍໄດ້ຕີລາຄາສູງຕໍ່ການນຳພາຊີ້ນຳຂອງຄະນະພັກຮາກຖານສະຖາບັນຄົ້ນຄວ້າວິທະຍາສາດການສຶກສາ ໃນການປະຕິບັດໜ້າທີ່ເສນາທິການໃຫ້ແກ່ລັດຖະມົນຕີ ກ່ຽວກັບການຄົ້ນຄວ້າການສຶກສາ ແລະ ກິລາ, ການຄົ້ນຄວ້າພາສາລາວ, ການພັດທະນາຫຼັກສູດສື່ການຮຽນການສອນ, ວິທີການສອນ, ການໂຄສະນາຂ່າວສານການສຶກສາ ແລະ ກິລາ, ຄົ້ນຄວ້າ ແລະ ປະເມີນຜົນການສຶກສາ ແລະ ຄຸ້ມຄອງການພັດທະນາສື່ການຮຽນການສອນທີ່ຕົນຜະລິດອອກ. ສຳລັບການສຶກສາກ່ອນໄວຮຽນ ແລະ ສາມັນສຶກສາ ໃນໄລຍະ 5 ປີຜ່ານມາ. ພ້ອມກັນນັ້ນຍັງໃຫ້ທິດເຍືອງທາງ ແລະ ຝາກຄວາມຫວັງ, ຄວາມເຊື່ອໝັ້ນໄວ້ນຳຄະນະພັກຮາກຖານ, ພະນັກງານສະມາຊິກພັກ ທົ່ວສະຖາບັນຄົ້ນຄວ້າວິທະຍາສາດການສຶກສາ ຈົ່ງສືບຕໍ່ຂະຫຍາຍຜົນສຳເລັດ ກໍຄືປັດໄຈໃໝ່ຂອງຄະນະພັກຮາກຖານທີ່ຜ່ານມານັ້ນ ເຂົ້າໃນການປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ໂດຍສະເພາະແມ່ນການສືບຕໍ່ປັບປຸງຍົກສູງຄຸນນະພາບໃນການນຳພາຂອງຄະນະພັກຮາກຖານສະຖາບັນຄົ້ນຄວ້າວິທະຍາສາດການສຶກສາ ໃນການເປັນເສນາທິການໃຫ້ແກ່ຄະນະຂັ້ນເທິງໃນໄລຍະໃໝ່ ໃຫ້ມີການຫັນປ່ຽນເລິກເຊິ່ງຮອບດ້ານ ແລະ ມີປະສິດທິຜົນກວ່າເກົ່າ.